ຍາມແລງວັງວຽງ ພວກເຈົ້າມັກໄປໃສ? ນີ້ຂ້ອຍມາບ່ອນນີ້ ດອນກາງແຄມ ບັນຍາກາດນີ້ໂຄດດີເລີຍ ຢູ່ຕິດກັບແຄມນ້ຳຊອງ ນັ່ງເອົາຂາແຊ່ນ້ຳຊອງເລີຍກໍໄດ້ ບອກພະນັກງານຍ້າຍໂຕະໄປນັ່ງແຄມນ້ຳເລີຍກໍໄດ້ ອາກາດເຢັນ. ໃນລະຫວ່າງນັ່ງກິນເຂົ້າ ນັ່ງກິນຕຳ ຊົມບັນຍາກາດ ກໍຊິມີເຂົາເຈົ້າລ່ອງເຮືອກາຍໄປຕະຫຼອດ. ຖ້າວ່າເບິ່ງກາຍນ້ຳຊອງໄປ ກໍຊິເຫັນວິວພູເຂົາໂຄດງາມເລີຍ. ຟາກນັ້ນກໍຊິມີເປັນຮ້ານອາຫານຄືກັນ. ຂ້ອຍມານີ້ເປັນເທື່ອທີສອງແລ້ວ. ຂ້ອຍມາຄັ້ງແລກຫັ້ນເປັນປີກ່ອນ ແລ້ວກໍບໍ່ໄດ້ມາອີກເລີຍ ແລ້ວກໍມາຄັ້ງນີ້ເປັນຄັ້ງທີສອງ. ຖ້າວ່າເຈົ້າມີບ່ອນທີ່ມັນບັນຍາກາດດີໆ ຄອມເມັນແນະນຳຂ້ອຍກໍໄດ້ເດີ ດຽວຂ້ອຍມາຄັ້ງໜ້າຂ້ອຍຊິໄປ. ພວກເຈົ້າເບິ່ງ ມັນຈະເປັນເຕັນແບບນີ້ ແລ້ວກໍເປັນຕັ່ງແບບແຄມປິງແບບນີ້ ນັ່ງຊິວຊົມບັນຍາກາດ. ມື້ນີ້ຫັ້ນຄິດຢາກຕຳ ກໍເລີຍພາກັນມາກິນຕຳຢູ່ນີ້ ແລ້ວກໍກິນເຂົ້າກ່ອນກັບ. ແຕ່ກີ້ຫັ້ນຢູ່ທາງຫຼັງນີ້ຈະເປັນບ່ອນທີ່ເຂົາເຈົ້າເອົາບັນລູນມາລົງ ແຕ່ວ່າດຽວນີ້ເຂົາເຈົ້າປິດແລ້ວ ເຂົາເຈົ້າເອົາໄປລົງຟາກກົງກັນຂ້າມແລ້ວ. ນອກຈາກຈະມາກິນເຂົ້າແລ້ວ ກໍຍັງມີວິວໃຫ້ຖ່າຍຮູບຫຼາຍມຸມເດີ ມີແຕ່ມຸມງາມໆເລີຍ. ຢູ່ນີ້ຄົນກໍຫຼາຍເດ້ ສ່ວນຫຼາຍຈະເປັນນັກທ່ອງທ່ຽວຄົນໄທສ່ວນຫຼາຍ. ຂ້ອຍມັກໄດ໋ບ່ອນນີ້. ອາຫານນີ້ມີຫຼາຍຢ່າງເດີ ຕຳ ຍຳ ເຂົ້າ ພວກຂອງກອກຂອງແກ້ມ ເຄື່ອງດອກເຄື່ອງດື່ມ ອີ່ຫຍັງນີ້ມີຄົບເບິດເລີຍເດີ. ມານັ່ງຊິວໄດ້ເລີຍ. ເອົາມາ ມາ ຕຳ ຕຳ ຕຳ. ພວກຂ້ອຍກໍກິນໄປ ຖ່າຍຮູບຖ່າຍຄລິບໄປ. ອາຫານກໍສັ່ງມາຫົກເຈັດຢ່າງ ບໍ່ຮູ້ວ່າຊິກິນໝົດບໍ່. ຕຳກັບຍຳນີ້ແຊບເດີ ແຕ່ວ່າຕຳເຂົ້າປຸ້ນນີ້ລົດຊາດບໍ່ປານໃດ. ພວກຕຳເຂົ້າປຽກ ພວກຕຳແນວອື່ນນີ້ແຊບ. ຍຳຫອຍນາງລົມນີ້ກໍແຊບ ປາລາດພິກນີ້ກໍແຊບ ໂຄດນຸ້ມເລີຍ ເນື້ອປາກອບນອກນຸ້ມໃນ ຍຳນີ້ກວບ ກວບເລີຍ. ຕຳບັກຫຸ່ງນີ້ກໍແຊບເດີ ລົດຊາດໂອເຄຢູ່. ຖ້າວ່າໃຜມັກລົດຊາດແນວໃດກໍບອກພະນັກງານເຂົາເຈົ້າ ໃຫ້ໄປບອກແມ່ຄົວໃຫ້ເຂົາເຈົ້າຈັດໃຫ້ເປັນພິເສດກໍໄດ້ເດີ. ຖ້າວ່າໃຜຊິມາຫັ້ນ ຂ້ອຍກໍບໍ່ຈັກຊິບອກທາງແນວໃດ ດຽວຂ້ອຍຊິປັກໝຸດໂລເຄຊັນຢູ່ກ້ອງຄອມເມັນໃຫ້ເດີ.